ເຂົາເຈົ້າຊົມ. ເອົາມາທັງ ມານັ່ງຢູ່ນີ້. ໂອເຄ ໂອເຄ ດຽວຈັດໃຫ້. ໂອ້ ເຂົາເຈົ້າຊ້ອມມາ ນີ້ມາອີກແລ້ວ ຊ້ອມ ຊ້ອມ. ໂອ້ ຊ່ວງເຂົາເຈົ້າຍັງບໍ່ທັນຊ່ວງທຸກຄົນ. ນີ້ ເຮົາມານອນຢູ່ນີ້ ນອນຢູ່ເປນີ້ ເພາະວ່າຮົ່ມໄມ້ໄຜ່ນະ ຄັກເດ້ ເຢັນດີ. ເຂົາເຈົ້າຍັງບໍ່ທັນຊ່ວງເຮືອເທື່ອ ມານອນຫຼິ້ນຢູ່ນີ້. ອໍ ອັນນີ້ໄມ້ໄຜ່ ນີ້ບັນຍາກາດ. ເຢັນຂະໜາດ. ທາງນັ້ນນ້ຳ ທາງນັ້ນ ເຈົ້າອູ່ມາປະໄວ້ນີ້ແບບນີ້ ເຢັນດີທຸກຄົນ. ເຮົານັ່ງຢູ່ນີ້ ຈັກໜ້ອຍພຸ້ນແຫຼະເຂົາເຈົ້າສົ່ງ ໄມ້ໄຜ່. ໂອ້ ຄົນເລີ່ມມາແລ້ວເນາະ ຄົນເລີ່ມມາຫຼາຍແລ້ວ. ລໍເບິ່ງງານບຸນທຸກຄົນ ບຸນຊ່ວງເຮືອສີໄຄ. ສິງໂຕຜູ້ໃດ ຍ່າງມາເລີຍ ເພິ່ນເອົາມາໃຫ້ ເພິ່ນເອົາມາໃຫ້ເຮົານີ້ລະ. ໂຕໄດ້ຍິນບໍ່? ໃຫ້ເບິ່ງດູ ໃຫ້ເບິ່ງດູ ຂອງເຮົາ ໂອ້ຍ ເພິ່ນເອົາມາໃຫ້ນີ້ລະ ຂອງເຮົານີ້ລະ ຂອງເຮົານີ້ລະ ລອງໃຫ້ເບິ່ງດູ. ໂອ້ ຊອຍຈຸ ຊອຍຈຸ ຊອຍຈຸເດີພີ່ນ້ອງ. ກໍຂໍໂທດປະທານເດີ ມື້ນີ້ພວກເຮົາມີຊອຍຈຸ. ຂອບຄຸນຂອບໃຈຜູ້ທີ່ອຸປະຖຳເນາະ. ເພິ່ນຄືຊິແມ່ນມາແຕ່ພຸ້ນແຫຼະ 10 ລ້ານຫວາ? ຜູ້ສ້ອມແປງລົດທາງ ເຂົາເຈົ້າຊ້ອມແລ້ວນີ້ ຂອງເຄຊິງຫັ້ນນະ. ໃນເຄືອຂ່າຍຂອງຍອດບໍລິການ. ເງິນລາງວັນເທົ່າໃດກໍ 10 ລ້ານ. 10 ລ້ານ ຈຸບໍ່ ແລ້ວວ່າ ເອົາໃຫ້ກໍກິນ ເຮັດໄວ້ ເອົາໃຫ້ ແຖມເຂົາເຈົ້າ ເອົາໃຫ້ເດ້ ຫາເອົາ ເຮັດໄວ້ເອງ. ໂອ້ ຮ້ອນ ມີແຕ່ສຸກກໍບ້າແລ້ວ. ຮະ ມີແຕ່ສຸກ. ອັນນັ້ນອີກບໍ່ດົນ ພວກເຮົາຈະເຫັນການແຂ່ງຂັນຢ່າງເປັນທາງການແລ້ວ. ຄັນເຂົາໄວເນາະ. ເຈົ້າ. ຄັນເຂົາຊ້າກໍຊິດົນຢູ່ ກໍຊິດົນນຳກັນນີ້ແຫຼະ. ຄູ່ທຳອິດເປັນການພົບກັນລະຫວ່າງຮ້ານອາຫານຕັ້ງຫຼັກ ເຈົ້າ ວິໄລພອນ 1818 ພົບກັບພອນເພັດທິດາ ຕຸ້ຍສັກຢາງົວ. ຮະ ໂອ້ ຊິລະບໍ່ ຢູ່ລຸ່ມຫວາ? ຄັກເດ້ ຄູ່ທີສອງເປັນການພົບກັນລະຫວ່າງຈຳປາເຮືອຊ່ວງໜຶ່ງ ພົບກັບເຈ້ນ້ອຍອາຫານຕາມສັ່ງອ່າງປາບຶກ. ຖືວ່າແຖວອັນ ນັ່ງຢູ່ນີ້ແຫຼະເຮົາ ແຖວວັດໄຕເກົ້າລ້ຽວເຮົານີ້ ເພິ່ນໂຄສະນາ ເຈ້ນ້ອຍຮ້ານອາຫານຕາມສັ່ງນີ້ຖືວ່າເປັນຮ້ານທີ່ຄ່ຳວອດທາງດ້ານອາຫານ. ເຈົ້າ. ແບບຢາກໄປສັ່ງກິນໂລດນະ. ເຈົ້າ. ແຕ່ຖາມວ່າຂ້າພະເຈົ້າເຄີຍກິນບໍ່? ຕອບວ່າເຄີຍຢູ່ເທື່ອໜຶ່ງ. ເຈົ້າ. ເພາະວ່າເພິ່ນສະໜັບສະໜູນທີມເຮືອຊ່ວງ ຈຳປາເຮືອຊ່ວງ ເຮັດເຂົ້າກ່ອງໄປບຸນໃຫ້ຄ່ຳປີກາຍນີ້. ເຈົ້າ ເຈົ້າ. ກໍເລີຍໄດ້ກິນຢູ່. ຂະຫຍັບເລີຍເຈົ້າ ຂະຫຍັບເລີຍ ເຮືອພອນເພັດທິດາ ຕຸ້ຍສັກຢາງົວ. ສີໄມ້ເກດມັງກອນ ເຂົາເຈົ້າຂະຫຍັບເລີຍເຈົ້າ ຂະຫຍັບເລີຍ ເພາະວ່າຄູ່ຕໍ່ສູ້ຂອງຂ້ານີ້ຂຶ້ນເໜືອແລ້ວເຈົ້າ. ຄູ່ຕໍ່ສູ້ຂອງພວກຂ້າໄປທ່າຢູ່ຈຸດປ່ອຍແລ້ວ. ຕ້ອງມາກັບເຮືອຊ່ວງ ຈຳປາເຮືອຊ່ວງໜຶ່ງເຈົ້າ. ບັນຈຸສີພາຍລົງເຮືອແລ້ວ ນຳເຮືອຂຶ້ນສູ່ຈຸດປ່ອຍເລີຍເຈົ້າ. ຂຶ້ນເລີຍ ລົງຍາກເລີຍ. ແມ່ນບໍ່ພັນ ໂອ້ ແມ່ນບໍ່ພັນ. ຂອບໃຈສຳລັບທ່ານເພັດທິດາ ຕຸ້ຍສັກຢາງົວເນາະ. ໂອ້ ນີ້ກຳລັງຂຶ້ນເລີຍ. ຂຶ້ນມາເລີຍ ຂຶ້ນມາເລີຍ ແລ້ວຄັນເຫັນທາງຫຼັງ ໄປ ໄປ ເຮົາເປີດສະໜາມກັນແລ້ວຊິເດີ. ກຳມະການປ່ອຍນີ້ຂຶ້ນສູ່ຈຸດປ່ອຍແລ້ວເນາະ ກຳມະການເຮົາເນາະ. ເຈົ້າ. ກາງຂຶ້ນໄປພຸ້ນນະ ຊ່ວງລົງມາ. ໄດ້ແລ້ວ ຄົນຍັງບໍ່ໄດ້ຫຼາຍ. ຂຶ້ນເລີຍເດີເຈົ້າ ຂຶ້ນເລີຍ ສຳລັບພອນເພັດທິດາເຈົ້າ. ເຈົ້າ. ເອີ ກຳມະການຈຸດປ່ອຍເຮົາຄືຊິແມ່ນອອກໄປແລ້ວແມ່ນ ແມ່ນແລ້ວ ລຳໃຫຍ່ໆ ເພາະວ່າຕອນນີ້ເຂົາເຈົ້າຊິໄປຊື້ຫອຍແຄງຢູ່ທາງສີຊຽງໃໝ່ ເຂົາເຈົ້າກໍຈະກັບມາເຈົ້າ. ເອີ ສີຊຽງໃໝ່ເນາະ ເບື້ອງນັ້ນເນາະ. ໂອ້ ອັນນີ້ເຮືອເຊິງ. ແມ່ນບໍ່? ຟ້ອນເຊິງ. ລົງໄປເບິ່ງ ທ່ານເຫັນບໍ່? ພີ່ນ້ອງເຂດສີໄຄເກົ້າລ້ຽວກັບການເອົາເຮືອມາທ່ຽວ ລອງເຊີງຕາມອ່າງນ້ຳກັນໄປເລື້ອຍໆ ແຊວກັນ ສະໄໝນີ້ກໍມີແຕ່ເຈົ້າຢູ່ໄດ້ ຢູ່ທ່າພະຈັນ ຈາກເຂດສີໄຄ ຈາກເຂດເກົ້າລ້ຽວ ເອົາເຮືອລົງໄປແລ້ວກໍເອົາເຫຼົ້າເອົາເບຍໄປ ເອົາເຂົ້າໄປເປີດຢູ່ເທິງ ເຈົ້າ ພວກຢູ່ເທິງໂຄກໂຫນຳກັນມາເລີຍ ບ້າ ທາງໃຕ້ກໍຊິມີຄະນະພະ ເດັກສົງ ຜົມກໍອີກປະມານນີ້ກໍຊິມີບັນຫາ. ໂອ້ ຍັງບໍ່ເປີດບໍ່ ເຫັນບໍ່? ຄົນເລີ່ມມາຫຼາຍເດີ. ຍັງບໍ່ປ່ອຍມາຊ້ຳເນາະ ຄູ່ທຳອິດ. ນັ່ງລະ ນັ່ງຖ້າ ນັ່ງຖ້າ. ຮ້ອນຂະໜາດທຸກຄົນນະ. ນັ່ງຖ້າຢູ່ນີ້ຄັບ. ປ່ອຍນະ ບໍ່ໄດ້ ກຳມະການກຳລັງແກ້ໄຂຈຸດປ່ອຍ. ເຈົ້າ. ເພາະວ່າຈຳເປັນຕ້ອງໄດ້ເອົາເຮືອຫາງອີກລຳໜຶ່ງມາມັດຢ່ອນລົງມາ ກໍຊິປ່ອຍເຮືອໄດ້. ອໍ ເຂົາເຈົ້າຍັງແກ້ໄຂ ເພາະວ່າຫົວເຮືອມັນກາຍ ຫົວເຮືອມັນກາຍບ່ອນປ່ອຍ ກາຍເຮືອໃຫຍ່. ແມ່ນ ເຮົາຊິເອົາທ້າຍຊື່ກັນແລ້ວປ່ອຍບໍ່ໄດ້ເດ້ເຮືອນະ. ເຈົ້າ. ເອີ ມັນຕ້ອງໄດ້ເອົາຫົວທໍ່ກັນແລ້ວຄ່ອຍປ່ອຍ. ມັນຕ້ອງມີເຮືອຈັກຫາງອີກລຳໜຶ່ງ. ແມ່ນ ມັດຢ່ອນລົງມາຫັ້ນແຫຼະ ມັດຢ່ອນລົງມາ. ບໍ່ຊັ້ນປ່ອຍບໍ່ໄດ້. ອັນນີ້ກໍຊິໄດ້ປ່ອຍ 12 ໂມງແລ້ວ ແລ້ວ 4 ໂມງນີ້ແຫຼະ. ເຈົ້າ. ອັນນີ້ເຂົາເຈົ້າຊ້ອມ. ໂອ້ ນີ້ກອງເຊີງເພິ່ນນະ. ມີຄວາມພໍໃຈໃນການລຳເຊີງ ໃຫ້ຜູ້ມາເບິ່ງ ໃຫ້ລຸງໃຫ້ອາ ຂັ້ນເທິງຍາມ ຕອນນີ້ພວກເຮົາລະຖ້າເຮືອຊ່ວງ ຮ້ານອາຫານຕັ້ງຫຼັກ ວິໄລພອນ 1818 ກໍກຳລັງລົງເຮືອ ໄຫຼສູ່ບ່ອນປ່ອຍເຊັ່ນດຽວກັນເນາະ. ໃກ້ແລ້ວ ໃກ້ແລ້ວເນາະ. ຂອບຄຸນນະຄັບ ໃຫ້ໄດ້ເກັບສາມຄະແນນທຳອິດໃນຮອບນີ້ໄປຂອງສາຍ A ຈະເປັນຮ້ານອາຫານຕັ້ງຫຼັກ ວິໄລພອນ 1818 ຫຼືວ່າຈະເປັນພອນເພັດທິດາ ຕຸ້ຍສັກຢາງົວ. ຫົກ ບ້ານເມືອງວາທົ່ງ. ຕອນນີ້ເພິ່ນກຳລັງຈະປ່ອຍແລ້ວເນາະ ນີ້ ຮຽງຢູ່ຫັ້ນລະ ນີ້ໆໆ ຮ້ານອາຫານຕັ້ງຫຼັກກັບພອນເພັດທິດາ ແມ່ນຫຍັງປະມານນີ້ ໃກ້ໆລະ ໃກ້ໆລະ. ໄປຢູ່ບ່ອນທາງນີ້ພີ້ເຮົາ ມັນຈຶ່ງບ່ອນໃກ້ເສັ້ນໄຊພີ້. ໂອ້ ຮ້ອນຄັກຮ້ອນແນ່ເດ້ທຸກຄົນເດ້ ຮ້ອນອີ່ຫຼີ ຮ້ອນອີ່ຫຼໍອີ່ຫຼີແທ້. ພອນເພັດທິດາ ຕຸ້ຍສັກຢາງົວ ມື້ນີ້ໃຊ້ສີພາຍຈາກວັດເກີດໃຕ້ເມືອງທຸລະຄົມ ແຂວງວຽງຈັນ ດຽວຢູ່ເມືອງວັງເຈົ້າ. ຢູ່ເມືອງວັງ ໃກ້ຊິປ່ອຍແລ້ວ ໃກ້ຊິປ່ອຍແລ້ວ. ມາລຳໂພຈອນມາພໍ້ກັນກັບເຮືອຊ່ວງ ຮ້ານອາຫານຕັ້ງຫຼັກ ວິໄລພອນ 1818. ມາຢູ່ບ່ອນນີ້ມັນຈັ່ງເຫັນແຈ້ງດີ. ສາວລົງມາຊຽງຄວນ ເພິ່ນອາດຈະຟອງລົງໄປໃຫ້ແລ້ວ. ເສັ້ນໄຊໜ້າຈະຢູ່ເບື້ອງນີ້ ໃຫ້ຈັດຂົ້ວໄຊໄປກ່ອນໃນຮອບນີ້ເນາະ ຕິດຕາມຢ່າງໃກ້ຊິດເຈົ້າ. ເສຍບໍ່ໄດ້ເປັນອັນຄວນ ເນື່ອງດ້ວຍໜຶ່ງສາຍມີເຮືອພຽງແຕ່ສາມລຳເທົ່ານັ້ນເຈົ້າ. ເຈົ້າ. ໜ້ອຍແຕ່ເນັ້ນດ້ວຍຄຸນນະພາບທີ່ເປັນ ເຈົ້າ ຖືວ່າສາຍນີ້ເປັນສາຍອັບເດດ ກຸ່ມອັບເດດ ກຸ່ມອັບເດດ ມີແຕ່ສີພາຍເກັ່ງໆມາຢູ່ສາຍນີ້ ແມ່ນແລ້ວ ບໍ່ວ່າຈະເປັນພີ່ນ້ອງນາງລອງ ພີ່ນ້ອງຊຽງຂວາງ ພີ່ນ້ອງບ້ານເກີດໃຕ້ ເອີ ເຮີ້ຍ ຫຼາຍໆສະໜາມກໍຊິເຫັນເພິ່ນເປັນທີໜຶ່ງ ທີສອງ ທີສາມນຳກັນ ເຈົ້າ ແຕ່ປີນີ້ຖືວ່າບຸນປາງນີ້ມາກອງຢູ່ນຳກັນບ່ອນດຽວ ຕ້ອງມີທີມໜຶ່ງອົກຫັກ ເອີ ສາມຄົນ ແຕ່ວ່າມີນາງເອກຢູ່ສອງຄົນນີ້ ເຈົ້າ ຜູ້ໃດຊິເປັນຕົວໂກງ ເຮົາຕ້ອງມາຕິດຕາມຢ່າງໃກ້ຊິດ ຕົວໂກງບໍ່ຍາກ ພວກເຂົາເອົາຈັບໄປຂັງຄຸກເລີຍ ເອີ ອັນດັບທີໜຶ່ງ ອັນດັບທີສອງນີ້ໄດ້ຂຶ້ນຮັບໂພດຽມໄປເລີຍ ແລ້ວໂດຍທີ່ນີ້ໄດ້ຂຶ້ນຮັບລາງວັນເປັນໂພດຽມໄປເລີຍ ເຈົ້າ ສ່ວນອັນດັບທີສາມເຂົາຈັບໄປຢູ່ກອງອີກເມືອງເລີຍ ເຈົ້າ. ຮະ ໄປໄໝ? ຢູ່ເທິງຄ່ອຍ ມັນໄດ້ວິວດີກວ່າ ໄປລຸ່ມກໍໄດ້ຄືກັນ ຜູ້ໄປຫວາ? ນີ້ໄປຢູ່ຫັ້ນເດ້ຜູ້ ຢູ່ລຸ່ມຫັ້ນ ຕົວນັ້ນໄດ້. ໂອ້ ໃກ້ແລ້ວ ໃກ້ແລ້ວ ລົງທ້າຍແລ້ວເຈົ້າ ໃກ້ມາແລ້ວ ໃກ້ແລ້ວ ໃກ້ແລ້ວ. ອາຫານຕັ້ງຫຼັກຈາກແຂວງໄຊຍະບູລີເນາະ ພອນເພັດທິດາ ຕຸ້ຍ ສັກຢາງົວຈາກໜອງແປນ ຫາດຊາຍຟອງເນາະ. ອັນບ້ານຢູ່ໃກ້ໆ ເຂົາບໍ່ໄດ້ເບິ່ງເຮືອຫາຍວ່າຜີ ໜອງແປນນີ້ເປັນບ້ານອີກໜຶ່ງບ້ານທີ່ບໍ່ມີວັດ ເຈົ້າ ບໍ່ມີວັດ ບໍ່ມີໂບດ ໜອງແປນໃຕ້ ຄູ່ທຳອິດກຳລັງຊິອອກມາ ກັບບຸນ ຮຽກວ່າບຸນໄຟ ບຸນໄຟດຳ ກັບບຸນບັ້ງໄຟ ບໍ່ໄດ້ເນາະ ມັນນ້ຳໄຫຼແຮງ ເພິ່ນກຳລັງແປງໃໝ່. ຊ່ວງເຮືອນີ້ຕ້ອງເປັນຮອບທຳອິດກັບຮອບສຸດທ້າຍ ອອກຍາກສຸດ. ສະໄໝຈັກ 40 50 ປີກ່ອນ ຄົນເລີ່ມມາຫຼາຍແລ້ວ. ເຈົ້າ ຂະໜາດຊ່ຳນີ້ມັນກໍຍັງງາມຊ່ຳນີ້ໃດ. ເຈົ້າ ສະໄໝມັນບໍ່ມີລູກບໍ່ມີ ມາ ເຈົ້າ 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 ໄຫຼລົງນ້ຳເນາະ. ເບື້ອງໃນຫວັງຊະນະແລ້ວ. ໂອ້ ເບື້ອງນັ້ນ ເບື້ອງນັ້ນ ໂຢ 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 ໂອ້ ເບື້ອງນັ້ນນຳ ເຈົ້າ ຖືວ່າໄດ້ແກ້ເຄັດກໍມີ. ຮ້ານອາຫານຕັ້ງຫຼັກຖືກເຂັມທີໜຶ່ງໄປແລ້ວເຈົ້າ. ຄູ່ທີໜຶ່ງຜ່ານໄປເນາະ. ຫຼາຍອີກເຈົ້າ. ຄົນກໍຫຼາຍປະມານນີ້ແຫຼະ. ຄູ່ທີໜຶ່ງຜ່ານໄປເນາະ ຍັງລໍຖ້າຄູ່ທີສອງ ຄົນກໍຍັງບໍ່ຫຼາຍປານໃດນະ. ລໍຖ້າ ລໍຖ້າ. ສີພາຍກຳປາເຮືອຊ່ວງສອງ ແລະ ລົງເຮືອເດີ ເຫັນນອນແຂນເປຢູ່ແຖວນີ້ ທາງຫຼັງເຮົານີ້ເນາະ. ທ່ານຊິໄດ້ພາຍກັບຮ້ານອາຫານຕັ້ງຫຼັກໃນຖ້ຽວຕໍ່ໄປ ໃນຄູ່ຕໍ່ໄປ. ເອົາໃຈຊ່ວຍ ເອົາໃຈຊ່ວຍ. ນີ້ຄູ່ທີໜຶ່ງຜ່ານໄປແລ້ວ ລໍຖ້າຄູ່ທີສອງຕໍ່ໄປ. ເຂົ້າມາໃນຈວດຊິເລີຍ. ຄູ່ທີໜຶ່ງຜ່ານໄປເນາະ ຄົນກໍຫຼາຍສອງ. ສອງ ສອງ ສີ່ ຫົກ ແປດ 12 ສີພາຍເນາະ. ລໍຖ້າຕໍ່ໄປ ລໍຖ້າຕໍ່ໄປບາດນີ້ນະ. ກອງເຊີນມວນຊົນຂອງພີ່ນ້ອງບ້ານໄຊເຮົາ. ກອງເຊຍເພິ່ນມານີ້ອີກແລ້ວເດ້ ເຊຍຈົບເຈີມໆ. ຮະ? ສະໄໝປີ 2000 ປາຍນີ້ ລົງຍັງສະອອນພວກເຈົ້າຢູ່ເດີ ມີແຕ່ຜູ້ຈົບໆງາມໆ ໄປເສີບຢູ່ທ່າພະຈັນ. ແຕ່ກໍຄືເວົ້າແຫຼະພີ່ນ້ອງ ເວົ້າເລື່ອງມະນຸດ ມັນລັກກາລະເວລາບໍ່ໄດ້. ແຕ່ກີ້ເຮົາກໍບໍ່ນ້ອຍເດ້ ດຽວນີ້ເຮົາກໍເຖົ້າຂຶ້ນ ແລ້ວກໍຊິເຖົ້າຂຶ້ນ ແລ້ວກໍຊິເຖົ້າຂຶ້ນ. ບັນຫາຄືເພິ່ນເຮົາມີບຸນໃນການໃຊ້ຄຳວ່າເຖົ້າ ເຮົານີ້ມີຄຳຖາມວ່າເຖົ້າບໍ່ ເພາະວ່າເຮົາມີແຕ່ຄວາມສຸກ ຄຳວ່າເຖົ້າ. ໄປແລ້ວ. ອອກມາແລ້ວ ອອກມາແລ້ວ. ຄູ່ທີສອງ ຕາມລຳດັບການແຂ່ງຂັນ ເປັນການພົບກັນລະຫວ່າງ ຈຳປາເຮືອຊ່ວງໜຶ່ງ ຈາກບ້ານດອນປາໄນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຢູ່ຮ່ອງນ້ຳເປົ່າ ຈຶ່ງມາພົບກັບໃຜບໍ່ພົບ ມາພົບກັບເຈ້ນ້ອຍອາຫານຕາມສັ່ງ ອ່າງຕາມຂອງນ້ຳມັນອ່າງໃຫຍ່ ບ້ານອ່າງໃຫຍ່ ເມືອງສີໂຄດ ເຊັ່ນດຽວກັນ. ຕອນນີ້ຫົວເຮືອຄູ່ຄີສູສີກັນມາແລ້ວພີ່ນ້ອງເອີຍ. ມາແລ້ວພີ່ນ້ອງເອີຍ ສູສີກັນມາຄູ່ນີ້ ຈຳປາເຮືອຊ່ວງ ເຈ້ນ້ອຍອາຫານຕາມສັ່ງ ເອົາປາໝຶກ ມື້ນີ້ຊິເປັນປາໝຶກ ຫຼືວ່າເປັນປາຂະແຍງ ດຽວຈະໄດ້ຮູ້ກັນພໍ່ແມ່ພີ່ນ້ອງ. ໂອ້ ຢູ່ໃນວັງເນາະ ຕອນຢູ່ໃນວັງມັນ ໃນວັງ ໃນວັງໄດ້ປຽບເລີຍອະ. ນີ້ໃນວັງ ໃນວັງ ໃນວັງ. ເອົາເລີຍ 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 ເອົາເລີຍ. ແຕ່ວ່າຈີ້ບໍ່ທັນ ແລ້ວກໍຄ່ອຍປ່ອຍເຮືອໄຫຼເຂົ້າເສັ້ນໄຊ. ເຈ້ນ້ອຍຮ້ານອາຫານຕາມສັ່ງ ທາງໃນຊະນະອີກແລ້ວ. ທາງໃນວັງໄດ້ປຽບເນາະ. ອ່າງປາບຶກຍັງບໍ່ຕຽກຂອງ ຜ່ານໄປແລ້ວສອງຄູ່ເນາະ. ອ່າງປາບຶກ. ກຳມະການຜູ້ຊົງກຽດບໍ່ລໍຊ້າ ເຮືອທີ່ຊະນະໃນຖ້ຽວນີ້ໄດ້ແກ່ເຮືອເຈ້ນ້ອຍອາຫານຕາມສັ່ງ. ອ່າງປາບຶກເປັນເຮືອສະຫຼັດ. ໄປເລີຍ ຮຽບຮ້ອຍ ລໍຖ້ານະ. ແມ່ນບໍ່? ເຈົ້າ ຈະເປັນເຮືອ ອັນໃດກໍ ສະຫວັດນຳໃສ່ ສອງຄູ່ແລ້ວເນາະ ບາດນີ້ລໍຕໍ່ໄປ ເຮົາກໍນັ່ງຢູ່ນີ້ແຫຼະ ແບບນີ້ແຫຼະ. ປາກໍຊ່ວງໜຶ່ງ ໄປຖ້າສຽງຂຶ້ນມາ ຟ້ອນລຳວົງ ເອົາແນວຕັ້ງຢູ່ໃສວະ? ລຳວົງຕັ້ງຢູ່ໃສ? ກະແລັມກໍໄດ້ຂາຍດີເດ້ ເຂົາເຈົ້າມາຂາຍ. ອໍ ທ້ອງຟ້າກໍຮ້ອນ. ວັດບໍ່ມີເດີ່ນ ເພິ່ນຊິຕັ້ງລຳວົງ ເພິ່ນບໍ່ມາຕັ້ງຢູ່. ໄປລໍ ສອງຄູ່ຜ່ານໄປແລ້ວ ຍັງລໍອີກ ຍັງລໍອີກ. ອາດຈະເປັນການຕົກຮອບທີ່ເວັນທີ່ສຸດກໍເລີຍ ກອງເຊີງກັນມາອີກແລ້ວ. ກອງເຊີງອັນນີ້ ສຳລັບເຮືອຊ່ວງເຈ້ນ້ອຍຮ້ານອາຫານຕາມສັ່ງ ອ່າງປາບຶກນຳໂຊກ ພັກຜ່ອນ ຊຶ່ງລອງໄດ້ ເພາະວ່າຄູ່ຕໍ່ສູ້ຂອງທ່ານໃນນາມຂອງແອດดี้ ນາວາ ສີສະຫວັດນຳໄຊ ຈະພາຍໃນຮອບຕໍ່ໄປກັບຈຳປາເຮືອຊ່ວງໜຶ່ງກ່ອນຄັບ. ຄ້າງຢູ່ແລ້ວ ໂອ້ ອັນນັ້ນຍັງບໍ່ຂຶ້ນນະ. ນ້ຳມັນແຮງເນາະ. ອັນນີ້ໄຄ ອັນນີ້ໃສ່ຈັກເດ້ ໄຫຼໄປຕຶບໆໆໆ. ໄປແລ້ວ ເດີ ເດີ. ສອງຄູ່ແລ້ວເນາະ ຜ່ານໄປ. ລໍຢູ່ແບບນີ້ເນາະ. ວ່າໄປທາງນີ້ຕໍ່ເນາະບັດນີ້. ລໍເບິ່ງບັນຍາກາດສົດໆໄປກ່ອນ. ນີ້ເຂົາເຈົ້າກໍກິນຢູ່ເຮືອນຢູ່ຍາວ. ຍ່າງລໍເບິ່ງບັນຍາກາດ. ຕອນແລງມີວົງດົນຕີດາວເໜືອມາເດ້ ຕອນແລງ. ເຂົາເຈົ້າພັກກິນເຂົ້າແລ້ວ ຕາມເບິ່ງ ຄົນບໍ່ຫຼາຍປານໃດເນາະ. ອັນນີ້ບໍລິສັດອີຊູຊູ. ອ້ ແດດຮ້ອນຄັກຂະໜາດ. ນີ້ເປັນທາງຫ້ອມເຮືອນເຂົາເຈົ້າມານີ້. ໂອ້ ນີ້ຄັກເວີຍ ອູ່ນອນຢູ່ນີ້. ໂອ້ ມີຂັນ. ເຂົາເຈົ້າພັກກິນເຂົ້າແລ້ວເນາະ. ຂັບລົດແຊງມາລະ. ໂອ້ ນີ້ ອັນນີ້ນັກພາຍເຮືອ ກຳລັງຊິລົງບໍ່ນີ້? ກຳລັງຊິລົງ. ເຂົາເຈົ້າເຊົາ ກຳລັງລົງໄປເດ້. ກຳລັງລົງໄປຂຶ້ນເຮືອເນາະ ໄປ ຍ່າງໄປນີ້. ອັນນີ້ເຂົາເຈົ້າບໍ່ໄດ້ເອົາອອກເນາະ ເຮືອໂຕນີ້ເຮືອໃຫຍ່ 55 ສີພາຍຕິອັນນີ້. ໄປໃສ? ໄປພຸ້ນນະ ໄປບ່ອນດອນເໜືອນີ້ ຢູ່ນີ້ກໍໄດ້. ກຳລັງຊິປ່ອຍອີກແລ້ວ. ໂອ້ ບ່ອນນີ້ເພິ່ນຈະຮ້ອງເພງ. ນີ້ກຳລັງຕັ້ງເຕັນອາຫານ. ບ່ອນນີ້ວົງດົນຕີດາວເໜືອລົງເດ້ ໂຕນີ້ກຳລັງຕັ້ງໂຕະຕັ້ງເຕັນເນາະ. ໄປທາງນີ້ລະ ນີ້ເຂົາຈະກຳລັງຕັ້ງ. ເຫຼົ້າເໜືອ. ໄປທາງນີ້. ກ່ອນໄປບ້ານຕັ້ງແຕ່ນ້ອຍເຈົ້າເຮືອນ ມາເບິ່ງບ່ອນເພິ່ນປ່ອຍຢູ່ທາງນີ້ພີ້. ໂອ້ ອັນນີ້ຂະໜົມຫຍັງ 30,000 ກີບ. ນີ້ເຂົາເຈົ້າປ່ອຍຢູ່ບ່ອນນີ້. ນີ້ປ່ອຍຢູ່ນີ້ໄປລົງໄປເນາະ. ໂອ້ ໄກສົມຄວນເດ້ ປ່ອຍພີ້ລົງໄປພຸ້ນ ເງີບ ເງີບ ເງີບ. ກຳລັງຊິມາຂຶ້ນກ່ຽວມານີ້ເນາະ. ກຳລັງຂຶ້ນມາທຽບດຽວ. ນີ້ໂຄ້ງມາແລ້ວ ໂຄ້ງມາທຽບດຽວຢູ່ນີ້ລະ. ອັນນີ້ຈຸດປ່ອຍເນາະ. ນີ້ກ່ຽວມາແລ້ວ ກ່ຽວມາແລ້ວ. ທຽບແລ້ວ ທຽບແລ້ວ ກຳລັງຊິປ່ອຍຄູ່ທີສາມ. ທຽບແລ້ວ ທຽບແລ້ວ ຄູ່ທີສາມເນາະ. ສອງລຳປ່ອຍເມື່ອກີ້ ໂຕໃນວັງພຸ້ນຊະນະຕະຫຼອດ ແລ້ວພາຍລົງນ້ຳມັນກໍໄຫຼແຮງສ່ຳດຽວ. ເຂົາເຈົ້າທຽບແປງຫົວເຮືອແລ້ວບັດນີ້. ເຮົາມັນນຳຕາມໄປຕົວະ. ຂ້ອຍຊິ ແມ່ມຶງຊິມາວົງດົນຕີໃດ ແມ່ຊິກິນນີ້ ມຶງເດ ກັບໄປນຸ່ມຕົວະ. ເຕັນໃຫ້ແມ່ຈັດນີ້ໃດ ວົງນີ້ມ່ວນ ເອົາຫຼິ້ນບໍ່ລະ ຫຼິ້ນຢູ່ນີ້ບໍ່ຖືກວ່າ ນັ່ງຫຼິ້ນ ເຂົາຫຼິ້ນຈົນເປີດເປີດເປີດ. ຈຶ່ງແລ້ວເນາະ ທຽບຫົວເຮືອດຽວ. ໂອ້ ນ້ຳໄຫຼແຮງເນາະ ເຈີດໄປເຈີດມາຢູ່. 12 ສີພາຍ. ມີແຕ່ສອງລຳນີ້ຫວາ? ຮະ? ເຂົາຈັດໃຫຍ່ ມີເຮືອຫຼາຍ ເຂົາຕ້ອງການເຮືອ 16 ລຳນະ. ມ່ວນນຳຈັກເທື່ອ. ໃກ້ແລ້ວ ໃກ້ແລ້ວ ໃກ້ຊິປ່ອຍແລ້ວ. ໂອ້ຍ ເໝາະສົມກັບວັນນີ້ເວທີຕົວນີ້ ຢ່າໄປໃນດູ ຢ່າໄປໃກ້ຢູ່. ໂອ້ຍ ໃຫ້ເມືອງຟ້າຕີ ສອງ ພະຍາຍາມເຂົ້າ ໃກ້ແລ້ວ ໄປແລ້ວ ໄປແລ້ວ. ສາມ ສີ່ ໄປແລ້ວ ໄປແລ້ວ ໃກ້ແລ້ວ. ຟ້າວ ຄູ່ທີສາມເນາະນີ້. ຮຶບ ໄປແລ້ວ. ໄປແລ້ວ ໄປແລ້ວ. ໂອ້ ທາງຝັ່ງນີ້ໄວບາດນີ້. ໄປ ໄປ ໄປ. ໄປແລ້ວ ໄປແລ້ວ. ໂອ້ ໃນວັງແລ້ວ ບໍ່ແພ້ໃນວັງແລ້ວ ເບິ່ງ ໃນວັງຄືວ່ານຳ ລ້ຳໜ້າໄປຫຼາຍແລ້ວ. ອໍ ໄປທາງນັ້ນພຸ້ນເລີຍ ນີ້ໄກພຸ້ນລະ. ໄປ ເດັກນ້ອຍເຂົາເຈົ້າຫຼິ້ນອັນນີ້ຢູ່. ນີ້ເຂົາເຈົ້າຫຼິ້ນຍາວໄປພຸ້ນ. ໄປ ເລາະລົງໄປທາງລຸ່ມພຸ້ນໄປ ເລາະໄປທາງເທິງ ບໍ່ແມ່ນທາງລຸ່ມ ຂຶ້ນໄປທາງເທິງ. ມີເຂົາເຈົ້າກຳລັງລົງເບິ່ງຢູ່ນີ້ກໍມີ. ໂອ້ ນີ້ເຂົາຊ້ອມ. ໂອ້ ຍັງມີຕົ້ນກ້ວຍຫຼາຍເວີຍ. ໂອ້ ມາແຖວນີ້ມີຕົ້ນກ້ວຍຕົ້ນຫຍັງເຂົາເຈົ້າຢູ່ນີ້ຫຼາຍ. ໂອ້ ນີ້ມີໝາກກ້ວຍຢູ່ນີ້ນຳ. ເຂົາເຈົ້າຊິຂຶ້ນຝັ່ງແລ້ວຕິ. ກໍເອົາຄົນຂຶ້ນໄປອີກ ຄິດວ່າເຂົາເຈົ້າຊິລົງແລ້ວ. ເຈົ້ານອນ. ຂຶ້ນໄປເລາະເທິງຕໍ່ລະ. ເຂົາເຈົ້າມາເລາະງານຢູ່ພຸ້ນ. ເນາະ ກິນເຂົ້າຈຶ່ງມາບໍ່? ມານີ້ບໍ່? ກິນເຂົ້າຈຶ່ງມາໃໝ່. ຮືອຈົມ ແມ່ນແທ້ເນາະ. ອໍ ເຮືອຈົມ. ໂອ້ຍ ມັນໄຫຼ. ເຂົ້າຫາຄົນແມ່ ເຮືອຈັກກັນນະ. ໂອ້ຍ ແມ່ນນັ່ງແດກເຂົາຢູ່. ໂອ້ຍ ຕາຍແລ້ວ. ເຮືອຈົມ. ພຸ້ນ ໄຫຼກໍພຸ້ນ ກົດແມ່ນີ້ ທີ່ເລາະຢູ່ພີ້ ເຮືອລົງ ໃຈຮ້າຍຄັບ. ອັນນີ້ແລ້ວໄປບໍ່ໄດ້ນີ້ ໂກໂກ້ຕໍ່ເລີຍ ແກ້ເງິນໂກໂກ້. ນີ້ຫຼວງພໍດີເນາະ ຂຶ້ນ. ໄປພຸ້ນ. ໂອ້ ເຈົ້າມາຈອດລົດໃນວັດເຕັມ. ເອົ້າ ບໍ່ຮູ້ຢູ່ໃສ ທາງລຸ່ມວະ. ມາແລ້ວ ມາແລ້ວ. ຢູ່ນີ້ຄູ່ໜຶ່ງເນາະ. ຕອນນັ້ນເຂົ້າໃນພຸ້ນ. ຕົວນີ້ເຂົ້າເສັ້ນໄຊແລ້ວ. ຕົວນັ້ນໄປນຳນ້ຳເນາະ ນ້ຳປິວເຂົ້າໃນພຸ້ນ. ເປັນການຊ່ວງຮົບກັນລະຫວ່າງເຮືອຊ່ວງພອນເພັດທິດາ ຕຸ້ຍສັກຢາງົວ ຈາກບ້ານໜອງແປນ ເມືອງຫາດຊາຍຟອງ ຈະຢູ່ເບື້ອງຝັ່ງເຈົ້າ. ຈະພົບກັນກັບເຮືອຊ່ວງຈຳປາ ເຮືອຊ່ວງສອງ ຈາກບ້ານໜອງປາໃນ ເມືອງ ໃກ້ຊິມາອີກແລ້ວເນາະ ສີໂຄດຕະບອງ ຈະຢູ່ເບື້ອງຝັ່ງປະເທດໄທ. ໃຜຊະນະເຂົ້າເປັນອັນດັບທີໜຶ່ງຂອງສາຍ ແລະ ໃຜເສຍເຂົ້າເປັນອັນດັບທີສອງຂອງສາຍຕາມລຳດັບເຈົ້າ. ພອນເພັດທິດາ ພອນເພັດທິດາ ຕຸ້ຍສັກຢາງົວ ວ່າຢາງົວຈະອອກລິດຫຼືບໍ່ອອກ ເຮົາຕ້ອງມາຕິດຕາມນຳກັນ. ມາພົບກັບໃຜ? ມາພົບກັບຈຳປາ ເຮືອຊ່ວງສອງ ເຮືອຊ່ວງສອງຢູ່ລ່ອງນ້ຳວັງ ວ່າຈະເປັນຈັ່ງໃດ ພີ່ນ້ອງມາຕິດຕາມນຳກັນ ຕິດຕາມນຳກັນເດີ ພີ່ນ້ອງເອີຍ. ໃຜຈະ ມາແລ້ວ ມາແລ້ວ ຈະເຂົ້າເສັ້ນໄຊກ່ອນກໍໄດ້ ພອນເພັດທິດາ ຕຸ້ຍສັກຢາງົວ ສະເຕເພັດ ຕ້ອງເຂົ້າມາເປີດເລື່ອງນ້ຳຟັງ ຄົນຈະມາເລີ່ມຕົ້ນຈະໄປເຮືອຊ່ວງສອງ ເລື່ອງນ້ຳຟັງຕອນນີ້ ເຮືອນ້ຳຟັງເລີ່ມ ຍັງໂສດ ເລີ່ມຈະຕີແຮງແຊງໜີ ຕີແຮງແຊງໜີຈາກພອນພະທິດາ ຕຸ້ຍສັກຢາງົວ ວ່າແລ້ວເຂັມຢາ ເຂັມຢາຈະຢູ່ກົ້ນຄົນແລ້ວ ພີ່ນ້ອງເອີຍ. ເອົາແລ້ວ ກຳລັງຈະຂ້າມເສັ້ນຕອນນີ້ ຕ້ອງເລີ່ມ ສໍຕີເສັ້ນນີ້ ນ້ຳວັງໄຫຼເຂົ້າ ເສັ້ນ ໄຊ. ແດງດ້ວຍທັງສອງລຳເຂົ້າຮອບຮອງຊະນະເລີດເປັນທີ່ຮຽບຮ້ອຍແລ້ວ ເຈົ້າເລີຍບໍ່ອອກອາວຸດໃຫ້ກັນເບິ່ງພໍປານໃດ. ຈຳປາເຮືອນຊ່ວງ 2 ຊະນະເຂົ້າເປັນອັນດັບທີ 1 ຂອງສາຍ A ແລະ ຕຸ້ຍສັກຢາງົວ ພອນເພັດທິດາເຂົ້າເປັນອັນດັບທີ 2 ຂອງສາຍ A ຕາມລຳດັບເຈົ້າ. ເຈົ້າ.